ສະບາຍດີ, ເຮົາຊື່ນາງ ພອນທິດດາ ຈັນທະລາດ ແລະ ເຫດຜົນທີ່ເຮົາຢາກຈະເຂົ້າຮ່ວມງານໂຕນີ້ ເພາະໂຕເຮົາເອງກໍເປັນໜຶ່ງໃນຄົນທີ່ໄດ້ຮັບຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ. ເຊັ່ນ ປີນີ້ກໍເປັນປີທີ່ອາກາດຮ້ອນກວ່າປີອື່ນໆ ແລະ ມີເລື່ອງຂອງມົນລະພິດທາງອາກາດ ເຮັດໃຫ້ເຮົານີ້ບໍ່ສາມາດອອກໄປໃຊ້ຊີວິດທາງນອກໄດ້ ແລະ ໂຕເຮົາໃນຕອນນັ້ນນີ້ບໍ່ຮູ້ວິທີທີ່ຈະຮັບມືກັບສະຖານະການໃນຕອນນັ້ນໄດ້ຢ່າງມີປະສິດທິພາບ. ສະນັ້ນ ໂຕເຮົາເອງກໍເລີຍຢາກຈະເຂົ້າໄປມີສ່ວນຮ່ວມກັບງານໂຕນີ້ ເພື່ອເຮົາກໍຈະໄດ້ສຶກສາຈາກຜູ້ທີ່ມີຄວາມຮູ້ ແລະ ຊ່ຽວຊານໃນເລື່ອງໂຕນີ້ ແລະ ເຂົ້າໄປແລກປ່ຽນກັບກຸ່ມຄົນຕ່າງໆ ໃນການແລກປ່ຽນຄວາມຄິດເຫັນຮ່ວມກັນ ເພື່ອທີ່ໂຕເຮົາເອງກໍຈະໄດ້ຫາວິທີທີ່ຈະຮັບມື ແລະ ກະປັບໂຕກັບການປ່ຽນແປງຂອງດິນຟ້າອາກາດທີ່ຈະເກີດຂຶ້ນໃນອະນາຄົດ ແລະ ສາມາດທີ່ຈະສົ່ງຕໍ່ຄວາມຮູ້ທີ່ເຮົາໄດ້ເຂົ້າໄປຮ່ວມໃນງານ ໄດ້ນຳເອົາມາໃຊ້ສົ່ງຕໍ່ໃຫ້ຄົນອ້ອມຂ້າງ ຫຼືວ່າຊຸມຊົນ. ຂອບໃຈ.